ເພງໃໝ່ ດຽວອຸບໄວ້ກ່ອນ ແປັບໜຶ່ງ ອຸບໄວ້ກ່ອນເນາະ. ແລ້ວສະໄຕເພງເດ ຄືເກົ່າຫວາ ຫຼືວ່າພິກລັອກເລີຍ? ສະໄຕເພງອາດຈະຫຼາກຫຼາຍຂຶ້ນ. ຫຼາກຫຼາຍ. ຫຼາກຫຼາຍຈາກທີ່ວ່າເປັນແນວທີ່ແບບວ່າຟັງເບິ່ງເນາະ ຕອນນີ້ອາດຈະຊອບໆລະ ດຽວອາດຈະແບບມີຫວານໆໜ້ອຍໜຶ່ງຂຶ້ນມາ ແຕ່ກະຟັງແບບວ່າຜູ້ໃຫຍ່ຟັງກະໄດ້ ໄວລຸ້ນກະຟັງມ່ວນດີ. ແລ້ວເພງໂຕນີ້ເດ ຊິໂຊໜ້າໄດ້ບໍ່? ສະແດງເປັນພະເອກເອງໄດ້ບໍ່? ອັນນີ້ອຸບໄວ້ກ່ອນ. ອຸບໄວ້ກ່ອນ ອຸບໄວ້ກ່ອນ. ອຸບໄວ້ກ່ອນ ບໍ່ຟ້າວເທື່ອ ບໍ່ຟ້າວເທື່ອ. ເພາະວ່າຫຍັງ? ເພາະວ່າຄອນເຊັບ ແຕ່ລະຄອນເຊັບແບບວ່າເຮົາຕ້ອງຄ່ອຍໆວາງໄປ ກະຄືວ່າເຮົາເຮັດຫຍັງຈັກຢ່າງຕ້ອງມີແຜນກ່ອນ. ແຜນໄດ້ບໍ່ວ່າເພງໃໝ່ປະມານເດືອນໃດ? ຄິດວ່າໜ້າໜາວນີ້ແຫຼະ ຄິດວ່າເພງໜ້າໜາວນີ້ຊິມອບໃຫ້ກັບທຸກໆຄົນເລີຍ. ຕ້ອງສົມຫວັງແນ່ນອນເນາະ. ຜູ້ໃດທີ່ວ່າຍັງໜາວຢູ່ ຫຼືວ່າຍັງຮູ້ສຶກວ່າໂດດດ່ຽວເນາະ ເຮົາກະຄິດວ່າເພງນີ້ຄືຊິເປັນຕົວແທນທີ່ວ່າຈະມອບໃຫ້ ອາດຈະມີນີ້ແຫຼະ ມອບຄວາມຮັກ ຄວາມອົບອຸ່ນໃຫ້. ໄລຍະນີ້ ໄລຍະນີ້ຖືວ່າ ຮູ້ສຶກວ່າແຂງແຮງຂຶ້ນ. ຄົນຮູ້ໃຈ ຄົນຮູ້ໃຈຕອນນີ້ຍັງຢູ່ ວ່າຫົວໃຈນີ້ ຊ່ວງນີ້ແມ່ນວ່າຖືກຄົນມາຫັກໄປແລ້ວ ຫັກອອກໄປແລ້ວ ຫັກອອກມາເປັນທີ່ແບບກັອບປີ້ໄປເລີຍ ກະເລີຍວ່າ ຕອນນີ້ກະເລີຍວ່າ ຄ່ອຍເປັນຄ່ອຍໄປ ເຮັດວຽກກັບ ເຮັດວຽກໄປກ່ອນຕອນນີ້ເນາະ ສະຫຼຸບວ່າຍັງບໍ່ມີ. ຕິດຕໍ່ແມ່ນວ່າເອົາເບີບໍລິສັດເລີຍບໍ່? ເອົາເບີບໍລິສັດເລີຍບໍ່? ເອົາເບີທີ່ໃດດີ? ເອົາເປັນເຟສບຸກຊະເນາະ. ເຟສບຸກກະແມ່ນ Emotion of Love ຕູເນາະ ກະເຊີດເຂົ້າໄປເຟສບຸກເລີຍ ເຈົ້າ ສາມາດເຂົ້າໄປປຶກສາບໍ່ ເລື່ອງນັ້ນເລື່ອງນີ້ໄດ້. ຫຼືວ່າຢາກໃຫ້ແຕ່ງເພງໃຫ້ຊິບໍ່ເນາະ ເປັນເພງສະໄຕນັ້ນສະໄຕນີ້ ຜ່ານສຽງຂອງພວກເຮົານີ້. ໂອ້ ໄດ້ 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 ໃຫ້ແຕ່ງເປັນເລື່ອງ ເປັນແບບວ່າໃຫ້ປຶກສາ ທີ່ປຶກສາ ຫຼືວ່າມີຫຍັງມາລົມກັນດີກວ່າເນາະ. ເຈົ້າ ສຳລັບລາຍການຊຸບຊິບແຊບເນາະ ເຈົ້າ ກະຖືວ່າເປັນລາຍການທີ່ວ່າໂດຍຕິດຕາມກັນ ກະຕ້ອງໄດ້ຝາກຜົນງານເນາະ ເພງເກົ່າຕອນນີ້ກະຮູ້ສຶກວ່າກະເປັນທີ່ຫຼາຍທ່ານທີ່ວ່າຮູ້ຈັກ ແລ້ວກະຂາດບໍ່ໄດ້ກະແມ່ນຜູ້ຊົມ ແລ້ວກະຜູ້ຟັງນີ້ແຫຼະທີ່ສຳຄັນເນາະ ແລ້ວກະຕິດຕາມຜົນງານໃນຊ່ວງໜ້ານີ້ ມີເຊີໄພຣສ໌ແນ່ນອນ. ແມ່ນລະ ແຊບ ແຊບ. ແຊບເລີຍ. ອັນສຸດທ້າຍເນາະ ຢາກໃຫ້ລຸງຕູ້ເຮັດລາຍການ. ເຮັດຈັ່ງໃດດີ? ໜຶ່ງ ສອງ ສາມ ຊຸບຊິບແຊບ. ເດີ ເດີ ເດີ.